ສະບາຍດີເອື້ອຍອ້າຍປ້າລຸງ ລືມຂ້ອຍໝົດແລ້ວບໍ່ນໍ? ມື້ນີ້ຂ້ອຍຊິເຂົ້າໄປໃນເມືອງໂຕອັດສະພອນນະ ມື້ນີ້ນະ ເຂົ້າໄປເອົາເຄື່ອງອ້າຍຝາກມາເຮີ ເພິ່ນຝາກມາຕັ້ງແຕ່ວັນທີ 6 ມັນຫາກະຮອດນະ. ບັດນີ້ຂ້ອຍກະຊິໄດ້ເຂົ້າໄປເອົານະ ເພາະວ່າໄປກະໄປຜູ້ດຽວ ຕອນນີ້ກະຄຶ້ມໆແດ່ໜ້ອຍໜຶ່ງ ຈັກຝົນຕົກຫ່ຳ ຈັກຝົນບໍ່ຕົກຫ່ຳດອກ. ໄປ ໄປລຸ້ນເບິ່ງນຳເດວ່າເສັ້ນທາງເປັນແນວໃດດຽວນີ້ນະ. ປ້າ ຫົນທາງກະມີໄດ້ຍາກໄດ້ງ່າຍເລີຍ. ປ້າ ຮອດບ່ອນນີ້ ໂອ້ ກຳລັງຫາກະເວົ້າ ອັນມີໄດ້ຍາກໄດ້ງ່າຍເຫາະ. ໂອ້ ຂ້ອຍຊິໄປວິດບ່ອນນີ້ນະ ແມ່ນລົມບຶບລົງນີ້ພ້ອມ ເກືອບໄປແລ້ວ. ໂອ້ ກຳລັງຈະວ່າຫົນທາງກະມີໄດ້ຍາກເລີຍ ມີເບິ່ງທາງໜ້າ. ນີ້ກຳລັງເຂົ້າເຂດບ້ານກຸດຫີນນະ. ໂອ້ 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 ລົມ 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 ປ້າ ນ້ຳ ນີ້ກະຊິເປັນໂຮງຮຽນບ້ານກຸດຫີນນະ ນີ້ ຊິປະມານນີ້ລະ ບ້ານກຸດຫີນກະ. ໂອ້ ຕອນນີ້ຫາກະຮອດບ້ານນາຫ້າງນ້ອຍ ນາຫ້າງນ້ອຍ ເປັນນາຫ້າງນ້ອຍ ນາຫ້າງ. ກໍລົມໂຄດແຮງເລີຍ. ຮອດອ່າງສະພອນແລ້ວ. ນີ້ ຕອນນີ້ກະໄດ້ເຄື່ອງເປັນທີ່ຮຽບຮ້ອຍເນາະ ເກືອບແມ່ນບໍ່ໄດ້. ລາຄາເຄື່ອງກະ 140,000. ແມ່ຖືກຂີ້ຕົມໝົດ ເຂົາເຮັດນະ. ດີແຕ່ກ່ອງມັນແບບ ກ່ອງມັນມີບຸນນະ. ເອົາເຄື່ອງແລ້ວລະກະ ຂ້ອຍກະຊິໄດ້ເມືອກ່ອນບັດນີ້ນະ. ເອົາເຄື່ອງກະແພງຢູ່ໄດ໋ ເຄື່ອງກະ 140,000. ເອົາເບີຮອດເທີນີ້ກະແກະແລ້ວ ລະກະຊິເອົາໄປນານະ ເອົາໄປນາ ເອົາໄປເທີຜູ້ພາຕານ້ອຍ ຜູ້ພາຕານ້ອຍນະ ນອນນາ ເພິ່ນນອນນາໄດ໋ ຜູ້ພາຕານ້ອຍໄດ໋ ຮອດຍາມດຳນາລະກະນອນນາ. ໄປ ບັດນີ້ກະຊິໄດ້ເມືອກ່ອນ. ຄວະແລ້ວນີ້ເນາະ ເຮົານີ້ຄວະ ເຮົານີ້ຄວະ ຄວະເຮົານີ້ ນີ້ມັນແຕກ ລະຄວະ. ມາຮອດເທີແລ້ວ ມື້ນີ້ມີຜູ້ຍາດ ມື້ນີ້ນະ ຜູ້ພາຕານ້ອຍນອນນາ ແກະກໍໄປເທົ່າຄອຍ ອັນເລີກໄວ້ຊື່ໆ ແຕ່ວ່າກິນບໍ່ເປັນ ຈັກແນວກິນ ຈັກແນວກິນ ດີ ຈັກແນວກິນ. ດີ ວ້າວ ເສື້ອກັນຝົນ ເສື້ອກັນຝົນ. ວ້າວ ເສື້ອກັນຝົນ ຊົງ ນຸ່ງດຳນາ ຄັກກວ່າ ນີ້ ເສື້ອກະ ໂອ້ ຕົວໃຫຍ່ມື້ໄງ ງາມເດ້ ພໍເຫັນອີ່ພໍ່ຢູ່ໄດ້ນຳພໍ່ລະ ດຳນາ ເລື່ອນນີ້ ຂະໜົມ ນີ້ກໍຂະໜົມ. ປາກະປ໋ອງ ນີ້ແມ່ນປາກະປ໋ອງ ແຈ່ວ ນ້ຳພິກປາທູ ຂະໜົມອັນນີ້ກິນເປັນຢູ່ແລ້ວ ຄືຊິແຊບ ຂະໜົມມັນນະ ແກະຊິມກ່ອນ ຊິມເບິ່ງກ່ອນ ຄືຊິແຊບ ແຊບປະ ນີ້ກະ ອັນນີ້ນະເປັນເອາະ ຄືເຄັມຫວານໆ ຄືກິນ ຂອບໃຈເດີ ທີ່ພາເຮົາກິນເດີ ກິນມື້ກ່ອນແຊບ ໂອ້ ງາມ. ມະນັດ. ຂອບໃຈຜູ້ພາກິນເດີ ກິນເບິ່ງກ່ອນ ແຊບເລີຍ. ໂອ້ ແລ້ວແຈ່ວກິນກັບໝາກໂມງແຫຼະ ແຈ່ວກິນກັບໝາກໂມງ ນີ້ລະຂອງມັກ. ຂອບໃຈທີ່ປະໃຫ້ກິນ ນີ້ ແຊບໆ ຂອງມັກ ຂອງມັກ ມີໄວ້ທັງໝົດ. ຕານ້ອຍ ຄັນຕານ້ອຍຢູ່ ຕານ້ອຍກະໂດດປຸ້ນໆລະບາດນີ້. ໂອ້ ຄືຊິແຊບເນາະ ມາພໍ່ ແຊບ ນີ້ ວ່າຕານ້ອຍນະມາແລ້ວບໍ່ເວ້ຍ? ຕານ້ອຍມາແລ້ວບໍ່? ມາເດີ ດຽວຈະເວົ້າອັນອອກກັນລາດອັນນັ້ນ. ເປັນໄງກັບເລີຍ? ຂະໜົມ ໂອ້ ນີ້ ອັນນີ້ແຊບ ນີ້ນະ ໂຄດແຊບນະ ມີໄວ້ ຄົນມີໄວ້ເອົາກ່ອນ. ໂອ້ ນີ້ແຫຼະ ທາງດຽວນີ້ເອົາ ເອົາ ທາງດຽວນີ້ ເນາະ ເອົາ ກິນເດີ ປາກ ກິນໄໝ? ມີຫຼາຍຖົງຢູ່ນະ ແຕ່ວ່າແບບ ຄືແບບມັນ ນີ້ໆ ຄືດຽວຢູ່ ແຕ່ມັນບໍ່ຄືໂຕນີ້ເດ້ ມັນໂຕນີ້ແບບນີ້ອີກ ນີ້ ໂອ້ ມີວ່າແບບນີ້ມີເຄີຍກິນ ເຍອະ ມີວ່າທັງໝົດ ແລ້ວນີ້ ກໍເຕະນີ້ລະ ຊີ້ນ ຊີ້ນບໍ່ ມາຊິ ເນື້ອໄກ່ ເນື້ອໄກ່ນະ. ຂອງເຈົ້າ ນີ້ລະກະແຕກນີ້ລະ ລູກຄົນບ້າ ອ້າວ ນີ້ ຂອບໃຈເດີ ຂອບໃຈຜູ້ພາໃຫ້ກິນ ຂະໜົມ ຂະໜົມ ນີ້ທັງ ຈົ່ງໄວ້ຈ້າງຕານ້ອຍເດ້ນີ້ໄດ໋ ປາກະປ໋ອງມັນ ໂອ້ ນ້ຳພິກປາກະປ໋ອງຫຼາຍອີ່ຫຼີເນາະ ສີ່ຫ້າຫົກອັນພຸ້ນ. ໂຕນີ້ ອັນນີ້ກໍນ້ຳ ເຮີ້ຍ ນ້ຳບໍ່ນີ້ ແຈ່ວບໍ່ນີ້ ບໍ່ຈັກ ເກັບຢ່າງດຽວ ບໍ່ຈັກບໍ່ຊື້ ເອົາຫຍັງນະ ນ້ຳລາຍເອງ ແມ່ນບໍ່ ລັງນົກ ວິຕາມິນຊີ ນີ້ລຸງເບວມາກິນ ອ່ະ ເທີນີ້ ເຮັດແນວເລີກິນອັນນີ້ນະ ທອດກ່ອນບໍ່? ນີ້ຄືອະໄລ? ອັນນີ້ນະ ກາເຟ ຖາມຫາກາເຟ ຄືເລີຊິເວົ້າ ເຊວ ເອົາມີດປາດເບິ່ງ ຊື້ ທາງນີ້ ຜົມ ເດ້ ໄດ້ຂະໜົມ ນົມ ນົມ ມີສອງຖົງເວ້ ອັນນີ້ນະເວ້ ນີ້ນະມີສອງຖົງ ທອດກິນບໍ່ອັນນີ້ນະ ບໍ່ຈັກ ບໍ່ຈັກ ແລ້ວຍັງໄປຖາມເຈົ້າຂອງ ໂອ້ຍ ເລີ ປາແດກ ປາກະປ໋ອງ ປາຮ້າ ປາຈົ່ມ ໂອ້ ໄດ້ແນວກິນຍາມດຳນາລະ ປາກະປ໋ອງທັງເມັດ ນ້ຳ ນ້ຳມາ ນີ້ ນີ້ ນ້ຳຕານ ເຫຼືອນີ້ ຈັກເຫຼືອນີ້ຈ້ະ ໂອ້ ພັນ ປາ ໂອ້ ມີແຕ່ເມັດ ກ້າວບໍ່ລີ ເປັນໂລເລີຍນີ້ ອັນຢູ່ກ່ອງມັນແປະ ມີໄວໆ ໄວໆ ເລີນີ້ກໍຫໍ່ຂາດ ອັນນັ້ນ ແລ້ວກໍລືມຊື້ມາ ລົດດີ ຫໍ່ຄັກ ນີ້ກ່ອນ ຊຸມກ່ອນ ໄດ້ມີດແລ້ວ ລ້າງຖົງມື ວ້າ ໄດ້ບັກຫຼາຍອັນໜຶ່ງນີ້ ໄດ້ມີດພ້ອມສີ່ອັນ ງາມໄງ ມີເສມນ້ອຍອັນໜຶ່ງ. ເສມນ້ອຍກໍອອກ ກຳລັງແກະ. ແລ້ວນັ້ນປາດ. ເຄື່ອງກະແກະແລ້ວໝົດແລ້ວລະ ກະຂໍຂອບບຸນຂອບຄຸນອ້າຍເພິ່ນຫຼາຍໆເນາະ ຝາກເຄື່ອງມາໃຫ້ຂ້ອຍກະ ບັດນີ້ກະຂ້ອຍກະຊິໄດ້ໄປໜ້າກ່ອນ ບັດນີ້ນະ ໄປອັນນັ້ນ ເອົາເຄື່ອງໄປໃຫ້ຜູ້ພາຕານ້ອຍ ເອົາຂະໜົມໄປໃຫ້ຜູ້ພາຕານ້ອຍນະ ຖ້າຢູ່ເພິ່ນເຍອະ ມື້ວານນີ້ເຍອະມາກ ຂ້ອຍເວົ້າ ມີມາກະຢ່າ ອັນ ດຽວເອົາຂະໜົມໄປໃຫ້ວ່າ ມາແຕ່ເຄື່ອງເອົາຂະໜົມໄປໃຫ້ເລີຍ ໂທນຳແລ້ວມື້ກີ້ນີ້ ຂ້ອຍກໍເລີຍຊິເອົາໄປໃຫ້ເພິ່ນບັດນີ້ນະ. ຮອດໜ້າແລ້ວ ໃສຜູ້ພາຕານ້ອຍນະ ບໍ່ເຫັນສັກຄົນ ໃສໝົດວະ. ມາແລ້ວ ເອົາຂຶ້ນ ຂຶ້ນ ອັນນີ້ອອກກ່ອນ. ມີບໍ່ແນ່ຫັ້ນ ມີຄົນລະກະປ໋ອງ ສອງເອື້ອຍນ້ອງ. ວ້າວ ມີ ຊື້ຂະໜົມຖາມມາ ຂະໜົມ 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 ຂະໜົມ. ສະບາຍດີ ສະບາຍດີປ້າລຸງ. ສະບາຍດີກ່ອນ ຜູ້ພາ ຕານ້ອຍ ສະບາຍດີເດີແມ່. ສະບາຍດີກ່ອນ. ສະບາຍດີປ້າລຸງ. ຕານ້ອຍ ສະບາຍດີ. ໂອ້ ບໍ່ເຫັນເລີຍ. ສະບາຍດີ ຂະໜົມແຊບ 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 ຂະໜົມແຊບ. ຕານ້ອຍ ປິ່ນວິດຫັ້ນ ສະບາຍດີແນ່ຕານ້ອຍ. ໂອ້ ແຊບບໍ່ຂະໜົມນະ? ຂອບໃຈແລ້ວແມ່ ຂອບໃຈອ້າຍນະ. ຂອບໃຈແມ່. ຂອບໃຈເດີ. ຜູ້ພາເດ້? ຂອບໃຈເດີ. ແກະເຄື່ອງແລ້ວ ແລ້ວກະຂ້ອຍກະຊິໄປຫາກິນສົ້ມຫົວໂມງ ນີ້ ໄດ້ແຈ່ວມາ ເລີຍຊິໄປຫາກິນສົ້ມຫົວໂມງນະ. ຕານ້ອຍເຮັດພຸ້ນນະ. ຕານ້ອຍຂຶ້ນກົກໄມ້ຍັງດູຊະ ນ້ອຍໆ ຂຶ້ນກົກໄມ້. ມະເຜິກ ຊົມ ຊິມເບິ່ງດູຫັ້ນ ເປັນລົດຊາດແນວເລີ. ແຊບແລ້ວ ສຸກແລ້ວ. ເອົາດຶງ ດຶງ ແນ່ໆໆໆ ຫັ້ນລະ ຊິມເບິ່ງດູຫັ້ນໜ້ອຍໜຶ່ງ. ເປັນເລີກກິນກັບແຈ່ວນີ້ເນາະ. ມັນຊິເປັນລົດຊາດແນວເລີ. ແມ່ຢູ່ນີ້ລົມກິນເນາະ ເລີຈ້ະ. ມີສົ້ມບໍ່ຕານ້ອຍ? ວ້າຍ ສົ້ມ ກິນກັບໝາກຂໍນີ້ເປັນເລີເນາະ. ຄືຊິແຊບເວີຍ. ປ້າ ຊິມຕະກົງຄືບໍ່? ຂຶ້ນນຳ ຂຶ້ນນຳ ຂຶ້ນນຳ. ນີ້ບອດເພິ່ນຂຶ້ນກະ ຕ່ຳໆໜຶ່ງດອກ. ສຸດທ້າຍກະມີແຕ່ໄປເອົາຊ້ຳໝາກໂມງນະ ມັນໄກ. ກິນໝາກຂໍ ກິນໝາກຂໍແທນ. ມັນຊິເຫງົາດີຢູ່ເດ້ ເປັນຄົນລະທາງ. ຊົມພົມບາດ ຜູ້ພາກິນນຳ ນ້ອຍໄປກິນບໍ່? ດຽວວ່າແນວກະດອກ ແນວກະ ຢຳເປົາອ່ະ. ຜູ້ພາຍິງແຂ້ວດູ ຜູ້ພາ ໄດ້ອັນນັ້ນ ໄດ້ອັນໂຄເວີໃໝ່ ຜູ້ພາຍິງແຂ້ວຫັ້ນ ຍິງແຂ້ວ ລັກອາຍ. ຜູ້ພາໄດ້ອັນນະ ໄດ້ໂຄເວີໃໝ່ ເພາະວ່າແຂ້ວທາງໜ້າມີສອງເຫຼັ້ມ ມັນມີອອກນະນະ ອອກແຕ່ເຫິງແລ້ວກໍຍັງມີອອກຢູ່ ເປັນບ່າວແຮວວອງວ່າຜູ້ພາ. ສອນເກັບໄປໝົດຄັກຕະຫຼອດ. ແຊບບໍ່ຕານ້ອຍ? ກິນເນາະ. ໂຕນ້ອຍໆໜຶ່ງ ແລ້ວປິ່ນຂຶ້ນມາເດືອນ. ໂອ້ ແຕ່ຄົນຫຼໍ່ເດ້ ແຕ່ນ້ອຍຄົນຫຼໍ່ເດ້ ໄດ້ກິນແບບນີ້ເລີຍ ກິນກັບໝາກຂໍ ທຳມະຊາດນະ. ກົກມັນບັກໃຫຍ່ໜຶ່ງ ມີຫາງແຕນ ທັງຫາງແຕນມື້ກີ້ນີ້ ຕອດ ເອີ ເຫັນອີແມ່ມັນທັງລະ ທົ່ວໆ ຍັງມີແລ່ນຢູ່ ທັງລະໝູແລ່ນລະໝູ ເພັ້ນເຮົາໄປເອົາຫາງແຕນຕອດ ເດັດອີຫາງມັນ. ແມ່ກໍໄດ້ໂຂງຫາງມັນຢູ່. ກະຂໍຂອບບຸນຂອບຄຸນອ້າຍເພິ່ນຫຼາຍໆເນາະ ທີ່ຝາກເຄື່ອງມາໃຫ້ຂ້ອຍ ຂ້ອຍກະໄດ້ກິນແລ້ວລະກະແຊບເນາະ ອັນມີແຕ່ຂອງມັກເທົ່ານັ້ນນະ. ຄລິບນີ້ກໍຊິຂໍຈົບສ່ຳນີ້ກ່ອນເນາະ ຄລິບໜ້າຈັ່ງມາພໍ້ກັນໃໝ່.